ງານມະຫະກຳກິລາແຫ່ງຊາດລາວຄັ້ງທີ 12 ໄດ້ເລີ່ມຂຶ້ນແລ້ວໃນວັນທີ 16 ພະຈິກ 2025 ແລະ ນະຄອນຫຼວງວຽງຈັນເປັນເຈົ້າພາບຈັດການແຂ່ງຂັນຄັ້ງທີ 12 ນີ້. ງານມະຫະກຳກິລາແຫ່ງຊາດລາວໄດ້ຈັດຂຶ້ນເປັນຄັ້ງທຳອິດເມື່ອປີ ຄ.ສ. 1980 ຫຼັງຈາກການສະຖາປະນາ ສປປ ລາວ. ເຫດຜົນຫຼັກໃນການຈັດຕັ້ງງານນີ້ ແມ່ນເພື່ອສ້າງຂະບວນການອອກກຳລັງກາຍ ແລະ ພັດທະນາກິລາຢູ່ລາວໃຫ້ມີມາດຕະຖານສູງຂຶ້ນ. ທີ່ສຳຄັນ, ມັນເປັນເວທີທີ່ສຸດຍອດໃນການຄັດເລືອກນັກກິລາທີ່ມີພອນສະຫວັນຈາກທຸກແຂວງທົ່ວປະເທດ ເພື່ອໃຫ້ກາຍເປັນນັກກິລາທີມຊາດລາວໃນການແຂ່ງຂັນລະດັບສາກົນ ເຊັ່ນ ຊີເກມ ແລະ ເອຊຽນເກມ. ນອກຈາກນັ້ນ, ງານນີ້ຍັງມີຈຸດປະສົງເພື່ອເສີມສ້າງຄວາມສາມັກຄີ ແລະ ຄວາມເປັນເອກະພາບໃຫ້ແກ່ປະຊາຊົນລາວທຸກຊົນເຜົ່າ ຜ່ານຈິດໃຈຂອງການກິລາອີກດ້ວຍ. ສະນັ້ນ, ງານມະຫະກຳກິລາແຫ່ງຊາດລາວຈຶ່ງເປັນສິ່ງສຳຄັນທີ່ສຸດຕໍ່ການພັດທະນາສຸຂະພາບ ແລະ ຄວາມກ້າວໜ້າຂອງກິລາລາວທັງໝົດ.